TRC ສະແກນ ແມ່ນຫຍັງ ຫຼື ທີ່ຫຼາຍຄົນມັກເອີ້ນວ່າ Tron ສະແກນ. ມື້ນີ້ເຮົາມາທຳຄວາມຮູ້ຈັກຄວາມໝາຍຂອງ TRC ສະແກນ ແລະ ປະໂຫຍດຂອງມັນ. ສຳລັບຄລິບກ່ອນທີ່ຂ້ອຍໄດ້ເອົາລົງໄປກ່ຽວກັບ BSC ສະແກນເນາະ, ຕົວນັ້ນນີ້ຈະເປັນເວັບໄຊສຳລັບຕວດສອບຂໍ້ມູນບລັອກເຊນຂອງ Ethereum. ແຕ່ມື້ນີ້ TRC ສະແກນ ແລ້ວມັນເປັນເວັບໄຊຕວດສອບຂໍ້ມູນຂອງຫຍັງລະ? ມື້ນີ້ເຮົາມາທຳຄວາມເຂົ້າໃຈນຳກັນທຸກຄົນເນາະ. ຕົວນີ້ເນາະ ຖ້າວ່າເຮົາເຂົ້າມາທີ່ Google Chrome ເນາະ ແລະ ພິມຄົ້ນຫາ TRC ສະແກນ ເຮົາຈະເຫັນໜ້າແລກຕົວນີ້ເລີຍເນາະ. ມື້ນີ້ຂ້ອຍຈະມາບອກຄວາມໝາຍ ແລະກະປະໂຫຍດຂອງມັນເນາະ ແລະກະເຂົາໃຊ້ໄວ້ເຮັດຫຍັງເດີທຸກຄົນເດີເນາະ. ເພາະວ່າຖ້າຊິເວົ້າ ນັ່ງເວົ້າຊື່ໆ ທຸກຄົນກໍອາດຈະບໍ່ເຫັນພາບ ບໍ່ເຫັນເນາະ ເຫັນບໍ່? ຕົວນີ້ເນາະທຸກຄົນເນາະ ຄືໜ້າແລກຂອງ Tron ສະແກນເນາະ ຫຼືວ່າ TRC ສະແກນນັ້ນແຫຼະເນາະ. ມັນເປັນເວັບໄຊສຳລັບຕວດສອບຂໍ້ມູນເທິງບລັອກເຊນຂອງເຄືອຂ່າຍ Tron ປຽບສະເໝືອນ Google ຂອງບລັອກເຊນ Tron ເນາະ. ເວົ້າແລ້ວກະຄ້າຍໆກັບ BSC ຫັ້ນແຫຼະ ແຕ່ວ່າຄົນລະເຄືອຂ່າຍເນາະ. ຕົວນັ້ນເປັນຂອງ Binance ແຕ່ວ່າຕົວນີ້ເປັນຂອງ Tron ເນາະ. ສຳລັບເວັບໄຊຫຼັກກໍຄືຕົວນີ້ເນາະ ເຫັນບໍ່? ອັນນີ້ຄືໂລໂກ້ເນາະ ແລ້ວກະຊື່ເນາະ Tron ສະແກນເນາະ. ອັນນີ້ໜ້າໂຮມ ໜ້າບລັອກເຊນເນາະ ໜ້າໂທເຄັນເນາະ Data ເນາະ Governance ເນາະ Tron Ecosystem ເນາະ Developer More ເນາະ ເຫັນບໍ່? Register Login ເນາະ. ຂ້ອຍຍັງບໍ່ທັນໄດ້ Login ອີ່ຫຍັງຊ້ຳເນາະ ຂ້ອຍກະຍັງບໍ່ທັນໄດ້ Login ຫຍັງເຂົ້າໃສ່ເນາະທຸກຄົນເນາະ. ແຕ່ວ່າມື້ນີ້ເຮົາມາຮຽນຮູ້ເນາະ ກ່ຽວກັບຄວາມໝາຍ ແລ້ວກະຄຸນປະໂຫຍດຂອງມັນເນາະ. ໂອເຄ ສິ່ງທີ່ເຮົາສາມາດເຮັດໄດ້ເທິງ Tron ສະແກນເນາະ ຕວດສອບຂໍ້ມູນທຸລະກຳເນາະ. ການທີ່ເຮົາຈະຕວດສອບຂໍ້ມູນນີ້ ເຫັນບໍ່? Search by token, account, contract ເນາະ transaction ຫຼືວ່າ block ເຮົາຕ້ອງມີເນາະ ເຮົາຕ້ອງມີເລກ TXID ເນາະ ຫຼືວ່າ transaction hash ເນາະ ມາເສີດ ມາຄົ້ນຫາຢູ່ນີ້ເນາະ ເລກທີ່ກະເປົາອີ່ຫຍັງຕ່າງໆເດີທຸກຄົນເດີເນາະ. ດຽວມື້ໜ້າເນາະ ດຽວມື້ໜ້າຂ້ອຍຈະມາເຮັດໃຫ້ເບິ່ງເປັນຕົວຢ່າງເນາະ. ແຕ່ສຳລັບມື້ນີ້ເຮົາມາຮູ້ຈັກກ່ຽວກັບຄວາມໝາຍຂອງມັນກ່ອນເນາະ. ການເບິ່ງຫຼຽນເນາະ ຫຼືວ່າເຊັກກະເປົາເນາະ ເບິ່ງ Smart Contract ເນາະ ເບິ່ງຈຳນວນຫຼຽນທີ່ຖືໄດ້ໄດ໋ເນາະ ແລ້ວກະຕວດສອບຄ່າທຳນຽມໄດ້ເນາະ ເບິ່ງສະຖານະທຸລະກຳວ່າສຳເລັດຫຼືຍັງເນາະ. ຍົກຕົວຢ່າງວ່າທຸກຄົນນີ້ໃຊ້ເຄືອຂ່າຍຂອງ TRC20 ເນາະ ໃນການໂອນເນາະ ໃນການໂອນເນາະ ຄືຖ້າມີຄົນໂອນ USDT ມາໃຫ້ເຮົາເນາະ ຜ່ານເຄືອຂ່າຍ Tron ຫຼືວ່າ TRC20 ໃຫ້ເຈົ້າສາມາດທີ່ຈະເອົາ TXID ເນາະ ຫຼືວ່າ address ໄປຄົ້ນຫາຢູ່ທີ່ Tron Scan ເນາະ ເຫັນບໍ່? ຢູ່ນີ້ເນາະ ບ່ອນຄົ້ນຫາກໍຢູ່ນີ້ເລີຍເນາະ ເຮົາມາວາງແລ້ວກໍເສີດຫາ ຈະເຫັນເລີຍເນາະ. ເຮົາຈະເຫັນໄດ້ເລີຍວ່າ ຈະສົ່ງມາຈາກກະເປົາໂຕໃດໄປຫາກະເປົາໂຕໃດເນາະ ຈຳນວນເທົ່າໃດ ເວລາເທົ່າໃດເນາະ ສຳເລັດຫຼືຍັງເນາະ ສຳເລັດຫຼືຍັງ. ແລະກະຖ້າເປັນໄປໄດ້ເນາະ ສິ່ງທີ່ທຸກຄົນຄວນຮູ້ເລີຍເນາະ ເທິງ Tron Scan ນີ້ກະຈະເປັນ Wallet Address ຫຼືວ່າທີ່ຢູ່ກະເປົາເນາະ ທີ່ຢູ່ກະເປົາ ທີ່ຢູ່ກະເປົາ ບໍ່ວ່າຈະເປັນ ຍົກຕົວຢ່າງໃຊ້ເນາະ ກະເປົາ Trust Wallet ບໍ MetaMask ບໍ ຫຼືວ່າກະເປົາຢູ່ໃນກະດານເທຣດຂອງເຮົາເນາະ Binance ບໍ ຫຍັງບໍເນາະ ເຮົາສາມາດທີ່ຈະ ເຮົາຕ້ອງຮູ້ກ່ອນເນາະ ໂຕນີ້ເຮົາຕ້ອງຮູ້ກ່ອນເນາະ ແລ້ວກະ TXID ເນາະ ຫຼືວ່າລະຫັດທຸລະກຳເນາະ ລະຫັດທຸລະກຳເນາະ ເວລາທີ່ເຮົາຖອນຫຼຽນເນາະ ຈາກ Binance ເນາະ ເຂົ້າໄປ ມັນຈະມີລະຫັດທຸລະກຳເນາະ ເຮົາເອົາມາກວດສອບເບິ່ງໄດ້ເນາະ. ແລ້ວກໍບລັອກເນາະ ກ່ອງຂໍ້ມູນຂອງບລັອກເຊນເນາະ ກ່ອງຂໍ້ມູນຂອງບລັອກເຊນເນາະ ກ່ອງຂໍ້ມູນຂອງບລັອກເຊນນີ້ກໍຕ້ອງຮູ້ໄວ້ເນາະ ຫຼືວ່າ TRC20 ເນາະ ມາດຕະຖານຂອງຫຼຽນເນາະ ຄືຄລິບກ່ອນຂ້ອຍກໍໄດ້ເອົາລົງໄປເນາະ ໄດ້ເອົາລົງໄປ ເຫັນບໍ່ ໂຕນີ້ເນາະ transaction ເນາະ transaction ໂຕນີ້ກໍ ເຫັນບໍ່ເນາະ ເຮົາຈະເຫັນວ່າຈາກກະເປົາໂຕໃດຫາກະເປົາເທົ່າໃດເນາະ ສ່ວນຫຼາຍຄ່າທຳນຽມແບບໂຄດຖືກເລີຍເນາະ ກະມີຄົນນິຍົມໃຊ້ຫຼາຍເນາະ. ນີ້ ອັນນີ້ຈະເປັນ Top Token by Transfer Volume ເນາະ ອັນດັບທີໜຶ່ງກໍແນ່ນອນເນາະ ຈະເປັນ USDT ເນາະ USDT ນີ້ອັນດັບໜຶ່ງເລີຍເນາະ ວ່າເລື່ອງ volume ເນາະ yesterday ເນາະ volume ວານນີ້ເນາະ ໃນການທຳທຸລະກຳເນາະ ກະຖືວ່າສົມຄວນເນາະ. ເຮົາກະຈະຮູ້ກ່ຽວກັບ smart contract ເນາະ smart contract smart contract ແມ່ນຫຍັງລະ? ມັນຄືລະບົບສັນຍາອັດສະລິຍະຂອງ blockchain ນະເນາະ. ຍົກຕົວຢ່າງງ່າຍໆ ຖ້າເຈົ້າຖອນ USDT ຈາກ Binance ເນາະ ຜ່ານ TRC20 ຫຼັງຈາກໂອນແລ້ວເນາະ ລະບົບຈະມີ TXID ໃຫ້ເນາະ TXID ໃຫ້ເນາະ ແລ້ວເຈົ້າຈະເອົາ TXID ໄປຄົ້ນຫາຢູ່ທີ່ນີ້ແຫຼະເນາະ Tron Scan ນີ້ໄດ້ເລີຍເນາະ. ມັນກະຄ້າຍໆກັບ BSC Scan ຂອງ Binance Smart Chain ເນາະ ຄ້າຍໆກັນເລີຍເນາະ ຄ້າຍໆກັນເລີຍ ແລ້ວກະຄືກັບ Ether Scan ຂອງ Ethereum ເນາະ ຄ້າຍໆກັນເນາະ ສຳລັບຕົວນີ້. ໂອເຄ ກະສຳລັບຂໍ້ດີຂອງມັນກະມີຫຼາຍໄດ໋ເນາະ ເຮົາສາມາດກວດເບິ່ງໄດ້ເນາະ ວ່າຫຼຽນຕົວນີ້ນີ້ ມີຄົນຖືຫຼາຍບໍ່ເນາະ ມັນມີຄວາມໜ້າເຊື່ອຖືອີ່ຫຍັງບໍ່ເນາະ. ຕົວນີ້ກະຖືວ່າໂອເຄເລີຍແຫຼະເນາະ. ໂອເຄ ຢູ່ໃນ Tron ເນາະ ກະດານທີ່ຂອງ blockchain ຂອງ Tron ເນາະ. ໂອເຄທຸກຄົນເນາະ ສຳລັບຄລິບນີ້ເນາະ ເອົາແບບງ່າຍໆເນາະ ຕົວນີ້ນີ້ຂ້ອຍມາໃຫ້ທຸກຄົນເນາະ ຮູ້ວິທີ ຄວາມໝາຍຂອງມັນກ່ອນເນາະ ແລ້ວກໍຄຸນປະໂຫຍດອີ່ຫຍັງຂອງມັນເນາະ ເຫັນບໍ່? ໃຫ້ທຸກຄົນມາອ່ານເບິ່ງຄືນໄດ້ເນາະ. Market cap ເນາະ ໂອເຄ ເຫັນບໍ່? ຫຼາຍເດ້ເນາະ USDT ນີ້ຖືຫຼາຍເດ້. ໂອເຄ Tron Scan ເນາະ The best blockchain explorer of Tron ເຫັນບໍ່ເນາະ? ກະງ່າຍໆເນາະ ມັນຄືເວັບໄຊສຳລັບກວດສອບຂໍ້ມູນເທິງ blockchain ຂອງເຄືອຂ່າຍ Tron ເນາະ. ຖ້າແປງ່າຍໆເລີຍເນາະ. ຂໍ້ມູນເພີ່ມເຕີມເຮົາສາມາດເບິ່ງໄດ້ເນາະ View more data ເຫັນບໍ່ເນາະ? ໂອເຄ ທຸກຄົນເນາະ ສຳລັບຄລິບນີ້ເນາະ ຂ້ອຍກະມາໃຫ້ຂໍ້ມູນຄວາມຮູ້ກ່ຽວກັບນີ້ແຫຼະເນາະ Tron Scan ເນາະ ຫຼືວ່າ TRC20 ເນາະ ເພາະວ່າຄລິບກ່ອນນັ້ນກະລົງໄປກ່ຽວກັບ BSC Scan ເນາະ ແຕ່ວ່າຕົວນັ້ນຈະເປັນຂອງ Binance ເນາະ. ຄືຕົວຢ່າງ ເຮົາຢາກເຂົ້າມາເບິ່ງ BSC Scan ເນາະ BSC Scan BSC Scan ເຮົາກະພິມຫາເລີຍເນາະ. ໂອເຄ ນີ້ມັນຈະເປັນຕົວນີ້ເລີຍເນາະ ເຮົາເຂົ້າມາເນາະ ນີ້ຕົວນີ້ເລີຍທຸກຄົນເນາະ ເຫັນບໍ່? ມັນກະມີຄືກັນເນາະ ບ່ອນທີ່ວ່າໃຫ້ເຮົາ search ຫາເນາະ search by address ເນາະ TXN hash ເນາະ block token ເນາະ domain name ເຫັນບໍ່? ນີ້ເນາະ ຕົວນີ້ຈະເປັນຂອງ Binance ເດີເນາະ ຂອງ Binance ເນາະ ເຫັນບໍ່? ມັນຈະມີໃຫ້ເຮົາເນາະ. ສຳລັບປ່ຽນພາສານີ້ ໂອ້ ອັນນີ້ຕັ້ງຄ່າເນາະ ນີ້ຕັ້ງຄ່າປຶບ ເຮົາຕ້ອງໄດ້ log in ເຂົ້າໄປເນາະ log in ເຂົ້າໄປ ແຕ່ວ່າຂ້ອຍບໍ່ທັນໄດ້ log in ເຂົ້າໄປເນາະ. ໂອເຄ ເຫັນບໍ່? ອັນນີ້ເລີຍ SBSC Network ເນາະ ອັນນີ້ເປັນກະເປົາຂອງ MetaMask ເນາະ MetaMask. ໂອເຄ ດຽວມື້ໜ້າຂ້ອຍຈະມາເຮັດຄລິບກ່ຽວກັບການຄົ້ນຫາໃຫ້ທຸກຄົນເບິ່ງເນາະ. ຕົວນີ້ເຮົາມາທຳຄວາມເຂົ້າໃຈແບບຄ່າວໆເນາະ ກ່ຽວກັບເວັບໄຊໃນການຕວດສອບເນາະ ໃນການຕວດສອບຂໍ້ມູນ blockchain ບໍ່ວ່າຈະເປັນ BSC Scan ຫຼືວ່າ TRC Scan ຫຼືວ່າ Tron Scan ນັ້ນເອງນະທຸກຄົນເດີ. ໂອເຄ ສຳລັບທຸກໆການລົງທຶນມີຄວາມສ່ຽງທຸກຄົນເນາະ ໃຫ້ທຸກຄົນສຶກສາຫາຄວາມຮູ້ດີໆເນາະ ໃນການລົງທຶນກ່ຽວກັບ cryptocurrency ຍ່ອມມີຄວາມສ່ຽງທີ່ສູງ ຖ້າงั้ນກໍໃຫ້ທຸກຄົນສຶກສາຫາຄວາມຮູ້ດີໆເດີເນາະ. ສຳລັບຄລິບນີ້ທຸກຄົນເນາະ ເຈີກັນໃໝ່ຄລິບຕໍ່ໄປເນາະ ດຽວຂ້ອຍຈະມາເສີດຄົ້ນຫາໃຫ້ເບິ່ງເປັນຕົວຢ່າງເນາະ. ໂອເຄ ແລ້ວເຈີກັນໃໝ່ຄລິບຕໍ່ໄປເດີທຸກຄົນເດີ ບາຍບາຍ. ຖ້າເຫັນຄລິບນີ້ມີປະໂຫຍດ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນເດີ. ແລ້ວເຈີກັນໃໝ່ຄລິບຕໍ່ໄປ.